ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບໂຄງການຕົວໜຶ່ງ ຫຼືວ່າໂປຣເຈັກຕົວໜຶ່ງ ທີ່ທາງຝັ່ງໄທ, ພະມ້າ ແລະກໍອິນເດຍນັ້ນ ກຳລັງລິເລີ່ມ ຫຼືວ່າກະກຽມປຶກສາຫາລືກັນ, ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງເຊື່ອມຕໍ່ກັນລະຫວ່າງສາມປະເທດ ໄທ, ມຽນມາ ແລະກໍອິນເດຍນັ້ນ, ເຊິ່ງມີໄລຍະທາງ ເມື່ອກ່ອນຂ້າພະເຈົ້າອ່ານເບິ່ງນະ ປະມານຢູ່ 2-3,000 ກິໂລແມັດນີ້ແຫຼະທ່ານຜູ້ຊົມ, ຈາກປະເທດໄທໄປຍັງປະເທດອິນເດຍ ແລະກໍຈະໃຊ້ປະເທດພະມ້ານັ້ນເປັນທາງຜ່ານໄປຍັງປະເທດອິນເດຍ. ເຊິ່ງຂ້າພະເຈົ້າຄິດວ່າ ຖ້າວ່າໂຄງການນີ້ມັນເກີດຂຶ້ນໄດ້ຈິງນະ ມັນກໍໜ້າຈະດີເນາະ, ເພາະວ່າດິນນະມັນຕໍ່ແຜ່ນກັນຢູ່ແລ້ວ ລະຫວ່າງປະເທດໄທ, ປະເທດພະມ້າ ແລະກໍປະເທດອິນເດຍນັ້ນ ສາມາດເດີນທາງທ່ອງທ່ຽວໄປມາຫາສູ່ກັນໄດ້ ຖ້າວ່າໂຄງການນີ້ເກີດຂຶ້ນ. ແລະກໍທີ່ສຳຄັນນະ ມັນເປັນທາງບົກເນາະ, ມັນເປັນທາງບົກນີ້ກໍອາດຈະສາມາດເຮັດທາງລົດໄຟເຊື່ອມຈອດຫາກັນໄດ້ ຫຼືອາດຈະເປັນທາງດ່ວນນີ້ກໍເປັນໄປໄດ້ເນາະ. ອັນນີ້ຂ້າພະເຈົ້າຄິດວ່າ ມັນກໍເປັນແນວຄິດທີ່ດີນະເນາະ, ເປັນເລື່ອງທີ່ດີເດ້. ຂ້າພະເຈົ້າອັນນີ້ບໍ່ຕໍ່ຕ້ານເນາະ, ບໍ່ຕໍ່ຕ້ານ. ຂ້າພະເຈົ້າຄິດວ່າມັນເປັນເລື່ອງທີ່ດີ ຖ້າວ່າໂຄງການໃຫຍ່ໆແບບຊີ້ມັນເກີດຂຶ້ນ, ເພາະວ່າມັນຈະເຮັດໃຫ້ການເດີນທາງໄປມາຫາສູ່, ການເດີນທາງທ່ອງທ່ຽວກັນລະຫວ່າງປະເທດອິນເດຍກັບບັນດາປະເທດໃນພູມິພາກອາຊີຕາເວັນອອກສຽງໃຕ້ຂອງພວກເຮົານີ້ນະ ມັນຄຶກຄື້ນຂຶ້ນມາກວ່າເກົ່າທ່ານຜູ້ຊົມ. ແລະທີ່ສຳຄັນປະເທດພະມ້ານັ້ນກໍຈະບໍ່ເປັນປະເທດທີ່ຖືກປະປ່ອຍໃຫ້ໂດດດ່ຽວອີກຕໍ່ໄປແລ້ວທ່ານຜູ້ຊົມ. ເພາະນັບແຕ່ນີ້ເປັນຕົ້ນໄປ ຖ້າຫາກວ່າໂຄງການດັ່ງກ່າວນີ້ເກີດຂຶ້ນຈິງນັ້ນ ມັນຈະເຮັດໃຫ້ປະເທດພະມ້ານັ້ນກາຍເປັນຄີເວີດທີ່ສຳຄັນ ທີ່ຖ້າຫາກວ່າໄທນັ້ນຕ້ອງການໄປຍັງປະເທດອິນເດຍ ໂດຍການໃຊ້ເສັ້ນທາງບົກ, ບໍ່ວ່າຈະເປັນລົດບັນທຸກອີ່ຫຍັງຕ່າງໆກໍດີເນາະ ຫຼືວ່າຕ້ອງການສ້າງເສັ້ນທາງລົດໄຟໄປຍັງປະເທດອິນເດຍກໍດີເນາະ, ຈະຕ້ອງຜ່ານປະເທດພະມ້າ, ຜ່ານປະເທດພະມ້າເທົ່ານັ້ນທ່ານຜູ້ຊົມ ຈຶ່ງສາມາດໄປຍັງປະເທດອິນເດຍໄດ້. ອັນນັ້ນຄືຂໍ້ດີຂອງມັນ. ສ່ວນວ່າອິນເດຍນັ້ນ ກໍແນ່ແຫຼະ ກໍຢາກຄານອຳນາດກັບປະເທດຈີນ. ອິນເດຍເອງກໍຄົງຈະຢາກສ້າງເສັ້ນທາງຜ່ານປະເທດພະມ້າເຊັ່ນດຽວກັນ ແລະ ອິນເດຍເອງກໍຍັງຢາກຂະຫຍາຍບົດບາດ ແລະກໍຂະຫຍາຍອິດທິພົນຂອງຕົນເອງນັ້ນ ມາຍັງພູມິພາກອາຊີຕາເວັນອອກສຽງໃຕ້ເຊັ່ນດຽວກັນທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງສັນນິຖານວ່າ ຄວາມເປັນໄປໄດ້ຂອງໂຄງການກໍ່ສ້າງເສັ້ນທາງທາງບົກລະຫວ່າງໄທ, ພະມ້າ ແລະກໍອິນເດຍນັ້ນ ມັນມີຄວາມເປັນໄປໄດ້ສູງທີ່ຈະເກີດຂຶ້ນທ່ານຜູ້ຊົມ. ຖ້າຫາກວ່າມັນເກີດຂຶ້ນນັ້ນ ມັນກໍຈະຊ່ວຍສົ່ງເສີມບັນຍາກາດການເດີນທາງທ່ອງທ່ຽວ, ການໄປມາຫາສູ່, ການລົງທຶນອີ່ຫຍັງຕ່າງໆກໍດີເນາະ, ມັນຈະປ່ຽນແປງໄປແບບໜ້າມືເປັນຫຼັງມືຢ່າງແນ່ນອນທ່ານຜູ້ຊົມ. ເພາະຢ່າລືມວ່າ ປະເທດພະມ້ານັ້ນເປັນປະເທດໜຶ່ງທີ່ມີຊັບພະຍາກອນທຳມະຊາດທີ່ຍັງມີຄວາມອຸດົມສົມບູນຫຼາຍ, ເພາະວ່າໃນໄລຍະຜ່ານມານັ້ນ ພະມ້ານັ້ນກໍເກີດສົງຄາມກາງເມືອງກັນ, ເກີດສົງຄາມການເມືອງກັນ, ມີການຕໍ່ສູ້ກັນແບບບໍ່ໄດ້ຢຸດພັກຫາຍປາກຫາຍຄໍ ຫຼືວ່າຫາຍອົກຫາຍໃຈແມ້ແຕ່ໜ້ອຍດຽວທ່ານຜູ້ຊົມ. ເພາະສະນັ້ນ ມາຮອດເວລານີ້ນັ້ນ ຈຶ່ງເຮັດໃຫ້ຊັບພະຍາກອນທຳມະຊາດຢູ່ໃນປະເທດພະມ້ານັ້ນ ຂ້າພະເຈົ້າຄິດວ່າໜ້າຈະຍັງມີຫຼາຍກວ່າປະເທດລາວຂອງພວກເຮົາເດ້ທ່ານຜູ້ຊົມ. ອັນນັ້ນກໍເປັນອີກອັນໜຶ່ງເນາະ ທີ່ຂ້າພະເຈົ້າຄິດວ່າມັນເປັນໂຄງການດີໆເນາະ ທີ່ຖ້າວ່າມັນເກີດຂຶ້ນຈິງເດ້. ອັນທີສອງ ຂ້າພະເຈົ້າຄິດວ່າບັນດາປະເທດໃນສະຫະພາບຢູໂຣບ ຫຼືວ່າບັນດາປະເທດຕາເວັນຕົກອື່ນໆນັ້ນ ໜ້າຈະໃຫ້ຄວາມສົນໃຈກັບປະເທດພະມ້າຫຼາຍຂຶ້ນ, ໂດຍສະເພາະແມ່ນຕ້ອງການໃຊ້ພະມ້ານັ້ນເປັນຖານການຜະລິດສິນຄ້າ ເພື່ອສົ່ງອອກໄປຂາຍຍັງປະເທດຈີນ, ໄປຂາຍຍັງປະເທດອິນເດຍ, ເພາະຢ່າລືມວ່າປະເທດພະມ້ານັ້ນຕິດກັບປະເທດມະຫາອຳນາດຂອງເອເຊຍທັງສອງປະເທດ ທີ່ມີປະຊາກອນໃຫຍ່ເປັນອັນດັບໜຶ່ງ ແລະກໍອັນດັບສອງຂອງໂລກ ຄືຈີນ ແລະກໍອິນເດຍນັ້ນເອງທ່ານຜູ້ຊົມ. ບັນດາປະເທດເຫຼົ່ານີ້ແມ່ນມີຕະຫຼາດບໍລິໂພກຂະໜາດໃຫຍ່ ແລະກໍມີກຳລັງຊື້ສູງເດ້ທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງຄິດວ່າ ຖ້າວ່າໂຄງການນີ້ເກີດຂຶ້ນນັ້ນ ໂອ້ ຫຼາຍໆປະເທດນີ້ກໍໜ້າຈະໃຫ້ຄວາມສົນໃຈປະເທດພະມ້ານັ້ນຫຼາຍຂຶ້ນທ່ານຜູ້ຊົມ. ແລະສຳລັບປະເທດລາວຂອງພວກເຮົານັ້ນ ຕໍ່ໄປນະ ຖ້າວ່າເສັ້ນທາງລະຫວ່າງໄທ, ພະມ້າ ແລະກໍເຊື່ອມໄປຍັງປະເທດອິນເດຍໄດ້ ແນ່ນອນ ມັນກໍມີຄວາມເປັນໄປໄດ້ສູງທີ່ປະເທດລາວຂອງພວກເຮົານັ້ນ ຈະຂໍເຊື່ອມຕໍ່ເສັ້ນທາງຈາກປະເທດລາວຂອງພວກເຮົານັ້ນ ໄປຍັງປະເທດພະມ້າ ແລະກໍໄປຍັງປະເທດອິນເດຍເດ້. ມັນກໍເປັນໄປໄດ້ເດ້ທ່ານຜູ້ຊົມ. ເພາະຢ່າລືມວ່າປະເທດລາວກັບປະເທດພະມ້ານັ້ນ ລາວເຮົານີ້ຖືວ່າເປັນປະເທດທີ່ເປັນມິດທີ່ສຸດກັບປະເທດພະມ້າ ແລະກໍບໍ່ເຄີຍລັງກຽດບຽດຊັງປະເທດພະມ້າແມ້ແຕ່ໜ້ອຍດຽວ. ເຖິງແມ່ນວ່າໃນໄລຍະກ່ອນໆນັ້ນ ຈະມີຫຼາຍປະເທດສະແດງຄວາມລັງກຽດ ແລະກໍສະແດງຄວາມຕໍ່ຕ້ານຕໍ່ປະເທດພະມ້າ ໂດຍສະເພາະແມ່ນຕໍ່ລັດຖະບານທະຫານພະມ້ານັ້ນ, ແຕ່ວ່າລາວບໍ່ເຮັດແນວນັ້ນ. ລາວນີ້ໃຊ້ນະໂຍບາຍທາງດ້ານການທູດແບບນຸ້ມນວນ ແລ້ວກໍເປັນກາງ ບໍ່ແຊກແຊງເຂົ້າກິດຈະການພາຍໃນຂອງປະເທດພະມ້າ. ເພາະສະນັ້ນ ຖ້າວ່າໂຄງການນີ້ເກີດຂຶ້ນໄດ້ຈິງ ປະເທດລາວຂອງພວກເຮົາກໍມີໂອກາດສູງທີ່ຈະໄດ້ຜົນປະໂຫຍດຈາກໂຄງການນີ້ເຊັ່ນດຽວກັນ ທ່ານຜູ້ຊົມ ແລະ ມັນກໍຈະເຮັດໃຫ້ປະເທດກຳປູເຈຍ, ປະເທດຫວຽດນາມນີ້ ຢາກເຂົ້າມາຊົມໃຊ້ເສັ້ນທາງ ຫຼືວ່າໂຄງການດັ່ງກ່າວນີ້ເຊັ່ນດຽວກັນ ທ່ານຜູ້ຊົມ. ທີ່ສຳຄັນ ບໍ່ວ່າຈະເປັນປະເທດກຳປູເຈຍ, ປະເທດຫວຽດນາມ ກໍຈະໃຊ້ເສັ້ນທາງຂອງປະເທດລາວນີ້ ຜ່ານໄປຍັງປະເທດພະມ້າ ແລະ ກໍໄປຍັງປະເທດອິນເດຍເຊັ່ນດຽວກັນ ທ່ານຜູ້ຊົມ. ເພາະສະນັ້ນ ຂ້າພະເຈົ້າຈຶ່ງຄິດວ່າ ແນວຄິດລິເລີ່ມຂອງໄທກໍດີ, ຂອງພະມ້າກໍດີ, ຂອງອິນເດຍກໍດີເນາະ ກ່ຽວກັບວ່າຈະກໍ່ສ້າງເສັ້ນທາງຈາກປະເທດໄທໄປຍັງປະເທດອິນເດຍ ໂດຍຜ່ານປະເທດພະມ້ານັ້ນ ຂ້າພະເຈົ້າກໍຄິດວ່າມັນເປັນໂຄງການທີ່ດີໄດ໋ເນາະ ແບບດຽວກັບໂຄງການກໍ່ສ້າງເສັ້ນທາງລົດໄຟຕັ້ງແຕ່ປະເທດຈີນລົງໄປຮອດສິງກະໂປນັ້ນແຫຼະ ທ່ານຜູ້ຊົມ. ຂ້າພະເຈົ້າກໍຄິດວ່າມັນເປັນໂຄງການທີ່ດີ. ເພາະສະນັ້ນ ຖ້າວ່າເລື່ອງໃດມັນເປັນເລື່ອງທີ່ດີເນາະ ຂ້າພະເຈົ້າກໍຂໍສະແດງຄວາມສະໜັບສະໜູນ ແລະ ກໍສົ່ງເສີມໄດ້. ຂ້າພະເຈົ້າບໍ່ຄັດຄ້ານເນາະ ເພາະວ່າມັນຈະເຮັດໃຫ້ພວກເຮົານັ້ນຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ແນ່ນອນແຫຼະເນາະ ຜົນປະໂຫຍດວ່າມັນຈະໄດ້ໜ້ອຍ ຫຼື ຈະໄດ້ຫຼາຍຄືແນວໃດນັ້ນ ອັນນີ້ມັນກໍຂຶ້ນກັບຜູ້ນຳເນາະ ຂຶ້ນກັບແນວຄິດຂອງຜູ້ນຳວ່າຈະມີການບໍລິຫານຈັດການແນວໃດ. ແຕ່ທີ່ແນ່ໆ ຕ້ອງໄດ້ຜົນປະໂຫຍດຮ່ວມກັນ ຕ້ອງວິນວິນນຳກັນ ທ່ານຜູ້ຊົມ. ສະບາຍດີ.